ແມ່ນປະລິນິບພານນານແລ້ວພະອົງນັ້ນ. ດ້ວຍຫົວແຮງຂ້າພະເຈົ້າຂໍນອບນ້ອມແດ່ພະທຳ, ຂໍນອບນ້ອມແດ່ພະອະລິຍະສົງຜູ້ຊົງສິນທັງຫຼາຍ. ຂໍກາບຖວາຍຄວາມເຄົາລົບແດ່ທ່ານພະອາຈານແກ້ວອຸດອນ ໂຊຕິທຳໂມ ເຊິ່ງເປັນປະທານສົງຢູ່ ນະ ອາວາດແຫ່ງນີ້ ດ້ວຍຄວາມເຄົາລົບຢ່າງສູງຍິ່ງ. ຂໍໂອກາດພະເຖລານຸເຖລະ ພະອາຈານສັງທຳມິກທຸກຮູບ ດ້ວຍຄວາມເຄົາລົບ. ຈະເລີນທຳນ້ອງສາມະເນນ, ຈະເລີນພອນ ສິລິສະຫວັດ ພິພັດທະນາມົງຄົນ, ຂໍຄວາມຜາສຸກ, ຄວາມຮົ່ມເຢັນ, ຄວາມສົດຊື່ນແຈ່ມໃສແຫ່ງຈິດແຫ່ງໃຈ, ແຫ່ງສິນແຫ່ງທຳ ຈົ່ງບັງເກີດມີແກ່ເຫຼົ່າເນກຂະມະຈາລີ, ເນກຂະມະຈາລິນີ, ອຸບາສົກ ອຸບາສິກາ ຜູ້ບວດຂາວຫົ່ມຂາວທັງຫຼາຍ ໂດຍທົ່ວກັນທຸກທ່ານທຸກຄົນ. ນະໂອກາດນີ້ ເຮົາວາງມືລົງກໍໄດ້, ນັ່ງຟັງດ້ວຍຄວາມເຄົາລົບ. ມື້ນີ້ກໍເປັນມື້ເປີດງານ, ງານປະຈຳປີຂອງວັດ ເຊິ່ງໄດ້ຈັດທຳກັນມາຫຼາຍຟ້າຫຼາຍປີແລ້ວ ຈົນເປັນປະເພນີຂອງວັດ. ແຕ່ກ່ອນກະຈັດປະຕິບັດທຳມະດາ, ໜ້າພັນສາເປັນປະຕິບັດ, ແຕ່ມັນຍາກ ໃຫ້ມັນເຮັດແບບດຽວຊະ, ເປັນປະຕິບັດທັງເບິດ, ກໍເລີຍຈັດກັນມາ. ແຕ່ປີນີ້ຮູ້ສຶກວ່າພະໜ້ອຍເນາະ, ເພາະວ່າກະມີກິດໄປຈາລິກ ໄດ້ທຸດົງ ຫຼືໄປປະພຶດປະຕິບັດ ແຍກຍ້າຍກັນໄປຫຼາຍທີ່ຫຼາຍທາງ. ກະບໍ່ຫຼາຍ, ຖ້າພະຊິຫຼາຍກະເປັນຊ່ວງໜ້າພັນສາ. ເອົາ ມີເທົ່າໃດກະເຂົ້າກັນສ່ຳນັ້ນລະ. ທີ່ວັດພະອາຈານກະ ປີນີ້ກະບໍ່ຫຼາຍ, ພະປະລິວາສິກະກະມີແຄ່ 20 ອົງ, ລວມທັງຈັນກຳກະ 40 ກວ່າ. ແຕ່ປີນີ້ກະບໍ່ຫຼາຍເນາະ, ເຈັດອົງບໍ່ລູກກຳ. ລວມທັງຈານກຳເນນແດ່ກະເອົາ 30-40 ກະພໍດີລະ. ໃນບາດນີ້ຈຸແມ່ອອກ, ແມ່ອອກກະ 20-30 ຄື ກະປະຕິບັດໄປ, ສືບທອດສືບຕໍ່ໄປ ເຮັດໄປ, ມັນຊິມີເທົ່າໃດກະເຮັດ, ມັນກະມີເທື່ອຫຼາຍເທື່ອໜ້ອຍ, ແຕ່ກະບໍ່ເຊົາ ກໍຄ່ອຍເຮັດໄປ. ເພາະວ່າຢາກຊົງໄວ້ຫັ້ນເດ້, ເຊິ່ງພະທຳ ແລະກະວິໄນ ຄືຈັດປະລິວາດນະ. ໜ້າພັນສາກະຫຼາຍ, ໜ້ານີ້ບໍ່ຫຼາຍ ກະເຮົາກະຈັດໄປ 9 ຄືນ 10 ມື້, ເປັນການຊົງໄວ້ ຈັດລົງໄວ້ ເຊິ່ງພະທຳວິໄນ ຍາດໂຍມກະໄດ້ພາກັນມາປະພຶດປະຕິບັດ. ມັນໜ້ອຍກະດີ, ມັນກະງ່າຍ, ຖ້າມັນຫຼາຍກະ ມັນກະໃຊ້ເວລາຍາກແດ່ ຫຼາຍຄົນກະເປັນຊັ້ນ. ເອົາຕາມສະຖານະການຕົວຈິງ ມັນເປັນຈັ່ງໃດກະເຮັດຈັ່ງຊັ້ນ. ເອົາ ມື້ນີ້ກະຊິບໍ່ໄດ້ເວົ້າເລື່ອງປະລິວາດດອກ, ເພາະວ່າເຮົາກະເຂົ້າກັນມາຫຼາຍ, ກະໄດ້ຍິນໄດ້ຟັງກັນມາມາກໆແລ້ວນະ. ສະນັ້ນມື້ນີ້ຊິນຳເອົາທຳມະໃນເລື່ອງທຸລະໃນສາສະໜາ. ທຸລະໃນສາສະໜານີ້ ໃນພຸດທະສາສະໜານີ້ມີຢູ່ສອງຢ່າງ, ກິດ ຫຼືວ່າທຸລະ ທີ່ພະ ບວດເຂົ້າມາໃນບໍວອນສາສະໜາ ເພິ່ງກະທຳ ມີແຄ່ສອງຢ່າງຂະໜາດ ໃຫ້ຕະໜັກໂລດ ພະເຮົາບວດເຂົ້າມາ ຕ້ອງເຂົ້າໃຈທຸລະໃນສາສະໜາ ມີສອງຢ່າງ. ສອງຢ່າງຫັ້ນມີຫຍັງແດ່? ຢ່າງທີໜຶ່ງ ຄັນທາທຸລະ, ຢ່າງທີສອງ ວິປັດສະນາທຸລະ. ຄັນທາທຸລະຄືຫຍັງ? ຄືປະລິຍັດຕິທຳ ເປັນອັນວ່າປະລິຍັດສາສະໜາ. ອັນນີ້ຄືຄັນທາທຸລະ. ປະລິຍັດຄືຫຍັງນະ? ປະລິຍັດຕິ ປະລິ ແປວ່າຮອບ ຍັດຕິ ສຶກສາໂດຍຮອບ ໝາຍເຖິງພຸດທະພົດ ນີ້ແຫຼະ ພະທຳວິໄນ ພະໄຕປິດົກ ອັດຖະກະຖາຈານ ດີກາຈານ ອະນຸດີກາ ທຳມະທາທິບາຍ ຄຳສອນໃນພຸດທະສາສະໜາ. ອັນນີ້ເພິ່ນເອີ້ນວ່າປະລິຍັດ. ພະເຮົາບວດເຂົ້າມາຕ້ອງໄດ້ເຂົ້າໃຈ ຕ້ອງໄດ້ສຶກສາ. ຫຼັງຈາກສຶກສາແລ້ວ ກໍຕ້ອງນຳໄປສູ່ການປະຕິບັດບາດ ເຊິ່ງເພິ່ນເອີ້ນວ່າ ວິປັດສະນາທຸລະ. ວິ ແປວ່າແຈ້ງ ປັດສະນາ ເຫັນ ເຫັນໃຫ້ແຈ້ງຫັ້ນນະ ຕາມທີ່ເປັນຈິງ ຈັ່ງຊິເຂົ້າສູ່ປະຕິເວທະສາສະໜາ ປະລິຍັດ ປະຕິບັດ ປະຕິເວດ ປະຕິ ສະເພາະ ປະຕິປະຕິງ ຄືການເຖິງພ້ອມສະເພາະ ໝາຍເຖິງເອົາສະພາວະຈິດຂອງເຮົາເຂົ້າໄປວັດເລີຍ ຫຼັງຈາກຮຽນມາແລ້ວນະ ຖ້າບໍ່ໄດ້ປະຕິບັດກໍບໍ່ເຂົ້າເຖິງປະຕິເວດອີກ. ປະຕິວິທະ ອັນນີ້ຄືການແທງຕະຫຼອດທຳ ໝາຍເຖິງການຕັດສະຮູ້ທຳ. ມັນກໍມາຈາກປະລິຍັດ ຖ້າບໍ່ມີປະລິຍັດ ເຮົາກໍໄປຕໍ່ບໍ່ໄດ້. ເພາະສະນັ້ນ ແລະ ຫັນຍ້ອນກັບມາເລື່ອງປະລິຍັດ ພວກເຮົາບວດເຂົ້າມາ ເຮົາໄດ້ທຳຄວາມເຂົ້າໃຈຢູ່ບໍ່ເລື່ອງປະລິຍັດ? ສ່ວນຫຼາຍເຮົາກໍບວດມາຢູ່ແບບບ້ານໆ ແບບທຳມະດາ. ບາງເທື່ອເຮົາກໍບໍ່ໄດ້ເຂົ້າໃຈຊ້ຳ ບວດເພື່ອຫຍັງ? ບວດບໍ່ໄດ້ມີສັດທາພໍ ແບບມີເຫດປັດໄຈບາງຢ່າງເຮົາບວດຫັ້ນນະ ລາງເທື່ອກໍບ້າບວດຈັ່ງຊີ້ນະ. ລາງເທື່ອກໍສັງຂານເສື່ອມກໍບວດຈັ່ງຊີ້ນະ ຫຼາຍສິ່ງຫຼາຍຢ່າງ ແລະ ເຮົາບໍ່ໄດ້ບວດເພື່ອຊິອອກຈາກທຸກຫັ້ນນະ ປະຕິບັດເພື່ອຊິອອກໄປຈາກທຸກ ເຮົາກໍບວດມາຈັ່ງຊີ້ ບວດມາແລ້ວກໍມາຕິດບາດ ພໍສອນກັນເດ້ ຕິດແບບຢູ່ແບບບ້ານໆ ພໍໄດ້ຮັບໃຊ້ໂຍມ ເຮືອນດີຜີຕາຍ ຢູ່ໄປຈັ່ງຊີ້ ສ່ວນຫຼາຍຈະເປັນຈັ່ງຊີ້. ພໍບວດເຂົ້າມາແລ້ວກະ ອຸປັດຊາອາຈານກະໃຫ້ຮຽນ ຮຽນຫຍັງລະ? ຮຽນມົງຄຸນ ຮຽນກຸສະລາ ຮຽນພາຫຸງ ຮຽນສູດນັ້ນນີ້ນະ ກໍມາຮຽນຊຸມນີ້ ເຊິ່ງມັນໄກກັນກັບຄຳວ່າປະລິຍັດຫັ້ນນະ ເຂົ້າໃຈ. ປະລິຮອບ ຍັດຕິ ສຶກສາໂດຍຮອບ ໝາຍເຖິງພະທຳວິໄນ ທຳແລະກະວິໄນ ເຫັນບໍ່? ເພື່ອຫຍັງລະ? ເພື່ອເປັນຄູ່ມືໃນການເດີນທາງ ໃນການປະຕິບັດ ເພື່ອໄປສູ່ຄວາມພົ້ນທຸກ. ຄັນແມ່ນວ່າບໍ່ໄດ້ໄປສຶກສາປະຕິບັດນຳຄູບາອາຈານ, ພະອາຈານກໍຊິເປັນອົງໜຶ່ງແຫຼະແບບຊັ້ນ, ແລ້ວກໍຊິບວດມາກໍເອົາສ່ຳສູດບ້ານສູດຫຍັງກໍແລ້ວ ຍາດໂຍມກໍຖວາຍຈະຕຸປັດໄຈໄປ. ບາງຄົນກໍໄປຊື້ຢາສູບຊ້ຳບາດ ເດີມທີຕອນກ່ອນບວດບໍ່ເຄີຍສູບຢາ ໂຍມຖວາຍໃຫ້ກໍໄປສູບຢາຊ້ຳບາດ ນີ້ ໄດ້ເງິນໄດ້ຄຳ. ບາງອົງກະເຮັດໄປແລ້ວບາດນີ້ ເອົາໄປສູດ ສູດນ້ຳມົນ ສູດນັ້ນສູດນີ້ ເຮັດພິທີຫຍັງຂຶ້ນມາ ເພື່ອຊິລ່ຽໄລເຊິ່ງປັດໄຈເງິນທອງ ໄດ້ຫຼາຍໆກໍເກັບໄວ້ ສິກຊ້ຳບາດ. ມັນໄກກັນບໍ່ບາດນີ້ ກັບການບວດທີ່ວ່າເພື່ອຊິອອກຈາກທຸກ? ຈິງໆແລ້ວສຶກສາປະລິຍັດ ໝາຍເຖິງສຶກສາພະທຳ ປຽບເໝືອນແຜນທີ່ ເພາະເຮົາຊິເດີນທາງ ເດີນທາງໄປໃສລະ? ເດີນທາງຂ້າມວັດຕະສົງສານ. ພຸ້ນເດ້ເປົ້າໝາຍຫັ້ນ ບວດຫັ້ນນະ ບວດເພື່ອຊິອອກຈາກທຸກເດ້. ເຮົາກໍຕ້ອງໄດ້ສຶກສາຂໍ້ມູນວິຊາການ ຊິເຮັດແນວໃດ ຊິປະຕິບັດຈັ່ງໃດ. ຖ້າເຮົາບໍ່ມີປະລິຍັດ ເຮົາເຮັດບໍ່ຖືກ. ແຕ່ຖ້າບໍ່ມີປະລິຍັດ ເຮົາກໍຕ້ອງມີຄູບາອາຈານ ຜູ້ທີ່ເພິ່ນຮູ້ຄົງແກ່ການຮຽນ ຮູ້ຫຼັກວິຊາການທີ່ຊັດເຈນ ເຮົາຍ່າງຕາມບາດ. ແຕ່ວ່າຖ້າເຮົາຮູ້ສຶກສາມາແລ້ວ ມັນຊິເປັນການດີ. ເຮົາກໍໄປເພິ່ງຄົນອື່ນ ມັນເພິ່ງໄດ້ຊົ່ວຄາວ. ຖ້າເຮົາຊິເພິ່ງຍາວໆ ເຮົາຕ້ອງເພິ່ງຕົນ ທຳຕົນໃຫ້ເປັນທີ່ເພິ່ງໃຫ້ໄດ້. ຖ້າຄົນອື່ນສອນຜິດ ເຮົາກໍຕ້ອງໄປໃນທາງທີ່ຜິດນັ້ນ. ເພາະນັ້ນຈຳເປັນຈຶ່ງຕ້ອງສຶກສາປະລິຍັດ. ສຶກສາໃນທີ່ນີ້ກໍບໍ່ໝາຍຄວາມວ່າຊິໄປເຂົ້າໂຮງຮຽນດອກ, ເຂົ້າໂຮງຮຽນກໍແມ່ນ, ແຕ່ເຮົາມີເວລາພໍ ເຮົາກໍເສຍສະຫຼະໄປສຶກສາ. ພີ້ແຫຼະ ຕັ້ງແຕ່ນັກທຳຕີບາລີ ມະຫາປະຮຽນ ອັນນີ້ເປັນຫຼັກການເລີຍແຫຼະ ໃນຫັ້ນເຮົາຊິໄດ້ຮຽນ. ເຂົາເຈົ້າຖອດລະຫັດອອກມາຈາກພະໄຕປິດົກຫັ້ນແຫຼະ, ເພິ່ນເຮັດເປັນໝວດເປັນໝູ່ ເພື່ອຊິໃຫ້ເຮົາໄດ້ສຶກສາເຂົ້າໃຈໄດ້ງ່າຍ. ແຕ່ວ່າຖ້າຜູ້ໃດຫົວດີບາດນີ້ ເຂົາເຈົ້າມີຂອງເກົ່າ ເຂົາເຈົ້າກໍບໍ່ໄດ້ໄປຮຽນຈັ່ງຊັ້ນກໍໄດ້, ເຂົາເຈົ້າອ່ານພະໄຕປິດົກກໍໄດ້ ສຶກສາ. ຊຸມື້ນີ້ແຮ່ງສຶກສາໄດ້ງ່າຍ ຖ້າເຮົາວາງໃຈເປັນສຳມາທິດຖິດີງາມ ມັນຮຽນໄດ້ງ່າຍ. ແຕ່ກ່ອນມັນຍາກ ມັນຕ້ອງໄດ້ໄປອ່ານໜັງສື ໄປຫາໜັງສືມາອ່ານ. ຊຸມື້ນີ້ມັນຢູ່ໃນໂທລະສັບ ມັນກໍໄດ້ເບິດ, ສຶກສາຂໍ້ມູນງ່າຍນະ. ສຶກສາເປັນຊັ້ນໆໄປ ຕັ້ງແຕ່ພີ້ແຫຼະ ໃນຂັ້ນໂລກິຍະ ໃນຂັ້ນໂລກໆ ພະພຸດທະເຈົ້າເພິ່ນສອນໄດ້ເບິດ. ຕັ້ງແຕ່ຄະລືຫັດ ເພິ່ນເອີ້ນຄີຫິປະຕິບັດ ຂໍ້ປະຕິບັດຂອງຄະລືຫັດ ແລ້ວກໍຂໍ້ປະຕິບັດຂອງບັນພະຊິດ ຂອງພະສົງອົງຄະເຈົ້າ ຂອງນັກບວດ ເພິ່ນສອນລະອຽດເລີຍນະ. ຫຼັງຈາກນັ້ນກໍເຂົ້າມາສູ່ຫຼັກການປະຕິບັດ ເພື່ອຊິອອກຈາກທຸກ. ເພິ່ນສອນວາງໄວ້ເບິດຫຼັກທຳຫັ້ນນະ. ເຮົາຄວນສຶກສາ ແລະກະລົງມືປະຕິບັດ ສຶກສາໃຫ້ມັນເຂົ້າໃຈຫັ້ນນະ. ນັ້ນ ບໍ່ແມ່ນວ່າສ່ຳສູດມົງຄຸນ ສູດບ້ານຢູ່ຊື່ໆຊີ້ ໂທ້ ມັນກະເສຍເວລາໄປຫັ້ນນະ. ຖ້າເຮົາມາເຂົ້າໃຈຊຸມນີ້ ມັນກະເປັນເລື່ອງໄຮ້ສາລະເລີຍບາດນັ້ນນະ. ແລະເຮົາລອງຍ້ອນຄິດເບິ່ງວ່າ ເຮົານີ້ມັນບໍ່ແມ່ນທາງເລີຍຕົວະນີ້ນະ. ເຮົາຄວນສະແຫວງຫາການສຶກສາ ເພື່ອຊິນ້ອມເຂົ້າມາໃສ່ຕົນ ມາປະພຶດປະຕິບັດ. ຄັນເຮົາຊິຢູ່ໃນຮົ່ມຜ້າກະສາວະພັດນີ້ ເພື່ອຢາກໃຫ້ຈະເລີນໄປທາງດ້ານສິນ ສະມາທິ ປັນຍາ, ເຮົາຕ້ອງໄດ້ສຶກສາ ຕ້ອງໄດ້ພັດທະນາ. ເຮົາປ່ອຍເວລາຖິ້ມໄປຊື່ໆ. ບາງເທື່ອເຮົາບວດມາເປັນບັກຫຼາຍປີ ຄວາມສະຫງົບຂອງຈິດບໍ່ມີເລີຍ, ມີແຕ່ຄວາມຟຸ້ງຊ່ານຢູ່, ຈິດສັບສົນເລີຍ ຈັກຊິເອົາຈັ່ງໃດ. ຢູ່ໄປ ໂຢ ຄັນນັ້ນນະມັນກະເສຍເວລາ. ເພາະຫຍັງ? ເຮົາກິນຂອງເຂົາຢູ່ທຸກວັນທຸກວັນຫັ້ນນະ, ເຮົາມີຫຍັງໄດ້ໃຫ້ເຂົາຕອບແທນຄືນນະ? ເຫັນບໍ່? ແລ້ວກະທີ່ແນ່ໆ ຄືເຮົາອາໄສສາສະໜາຢູ່ ອາໄສຜ້າກະເຊົາພັດຢູ່ ເຮົາມີຫຍັງແດ່ຊ່ວຍສາສະໜາ? ຖ້າເຮົາຄິດຈັ່ງຊີ້ ກັບໄປກັບມາທົບທວນ ເຮົາຊິບໍ່ຢາກຢູ່ຊື່ໆ ຢາກທຳປະໂຫຍດ. ອັນນີ້ຄືຄັນທາທຸລະ ເຮົາຕ້ອງໄດ້ສຶກສານະ ສຶກສາຈົນເຂົ້າໃຈໃຫ້ມັນຖືກຕ້ອງ ແລະ ຊິນຳໄປສູ່ການປະຕິບັດ ຄືວິປັດສະນາທຸລະ. ທີນີ້ ປະລິຍັດນີ້ມັນກໍມີຫຼາຍຢ່າງ. ອັນທີໜຶ່ງເພິ່ນເອີ້ນອະລະຄັດຖຸປະລິຍັດ ປະລິຍັດແບບຈັບຫາງງູພິດ. ແບບໃດຈັ່ງວ່າຈັບຫາງງູພິດ? ສຶກສາເພື່ອຊິຍົກຕົນຂົ່ມທ່ານ ນັ້ນ ເຫັນບໍ່? ເພື່ອຊິເກັ່ງຫັ້ນນະ ມັນກໍເລີຍເປັນອັດຕາຕົວຕົນ ເປັນການແບກ ການເທີນ ການຍຶດ ການຖື ເຊິ່ງມັນຜິດກັບທຳເດ້. ສັບເພ ທຳມານານັງ ອະພິນິເວສາຍະ ທຳທັງຫຼາຍບໍ່ຄວນເຂົ້າໄປຍຶດໝັ້ນຖືໝັ້ນ. ເຫັນບໍ່? ສຶກສາມາແລ້ວມາຖຽງກັນ ມັນບໍ່ເກີດປະໂຫຍດເດ້ ອັນນັ້ນນະ. ມາຈາບຈ້ວງກັນ ຖຽງກັນ ຮຽນວິໄນຂໍ້ໜຶ່ງ ມັນກໍມາຖຽງກັນ ບາດແບກວິໄນອີກ ບາດນີ້ ຮຽນທຳກໍແບກທຳເລີຍ ບາດນີ້ ມັນເຖິງມັນບໍ່ແມ່ນ. ແທນທີ່ເຮົາສຶກສາເພື່ອຊິໃຫ້ເຂົ້າໃຈໃຫ້ຊັດເຈນ ເພິ່ນຊິໃຫ້ເຮົາເຮັດອີ່ຫຍັງໂຕນີ້ນະ ວັດຖຸປະສົງເນື້ອແທ້ຫັ້ນນະ ເພິ່ນຕັດຄຳນີ້ມາ ຊິເຮົາເຮັດຈັ່ງໃດຫັ້ນນະ ນັ້ນນະ ແລ້ວເຮົາກໍທຳຄວາມເຂົ້າໃຈໃຫ້ມັນຖືກ. ຢ່າງເຊັ່ນ ສັບເພ ທຳມາ ອະນັດຕາ ທຳທັງຫຼາຍເປັນອະນັດຕາ. ອະນັດຕານີ້ມັນໝາຍຄວາມວ່າຈັ່ງໃດ? ຕີຄວາມໝາຍໃຫ້ມັນແຕກ ໃຫ້ເຂົ້າໃຈ. ສັບເພ ທຳມາ ອະນັດຕາ ມັນຈັ່ງໃດອະນັດຕາ? ທຳທັງຫຼາຍເປັນອະນັດຕາ. ສັບເພ ທຳມາ ອະນິດຈາ. ອະນິດຈາມັນແປວ່າຫຍັງ? ເນື້ອແທ້. ອະນັດຕາແປວ່າຫຍັງ? ສຸນຍະຕາແປວ່າຫຍັງ? ເຮົາຕ້ອງທຳຄວາມເຂົ້າໃຈຊຸມພວກນີ້ໃຫ້ມັນຖືກຕ້ອງ. ຮູປັງ ອະນັດຕາ ຮູບບໍ່ແມ່ນຕົວຕົນ. ມັນບໍ່ແມ່ນຕົວຕົນຈັ່ງໃດລະບາດນີ້? ທຳຄວາມເຂົ້າໃຈມັນ ໃຫ້ມັນຖືກຫັ້ນນະ ເນື້ອແທ້ແທ້ໆນະ. ເຮົາຕ້ອງມາສຶກສາ ມາໄຕ່ຕອງທົບທວນ. ນັ້ນ ມັນຕ້ອງຈັ່ງຊີ້. ຫຼືວ່າເຂົ້າໄປຮອດຂັ້ນຈະເລີນສະມາທິ ຂັ້ນຈະເລີນฌານ ເຮົາກໍຕ້ອງເຂົ້າໃຈຊັດເຈນ. ຢ່າງເຊັ່ນ ສະມາທິມັນມີຫຼາຍລະດັບຂັ້ນຈັ່ງຊີ້ນະ. ອັນໜຶ່ງຂະນິກະ ຂະນິກະມັນແປວ່າຈັ່ງໃດ? ອຸປະຈາລະ ອັບປະນາ ເຮົາທຳຄວາມເຂົ້າໃຈຈັ່ງຊີ້ ຫຼືວ່າฌານ ປະຖົມມະฌານ ມັນມີຫຍັງແດ່ ອົງປະກອບຂອງມັນ? ວິຕົກ ວິຈານ ປີຕິ ສຸກ ເອກະຄະຕາ ເຮົາຕ້ອງເຂົ້າໃຈ ວິຕົກນັ້ນຄືຫຍັງ? ສະພາວະຈິດເປັນຈັ່ງໃດ? ຄຳວ່າວິຕົກ ວິຈານເດ້ ຈິດເປັນແນວໃດ? ປີຕິເດ້ ສຸກ ເອກະຄະຕາເດ້. ເຮົາຄວນຈະສຶກສາໃຫ້ເຂົ້າໃຈຈັ່ງຊີ້ ບໍ່ແມ່ນສຶກສາແລ້ວຊິໄປຖຽງກັນ. ແລ້ວກະຫຼັງຈາກສຶກສາແລ້ວເນາະ ເອົາມາເຮັດຕົວຈິງບາດນີ້ ມັນຈັ່ງຊິຮູ້. ຢ່າງເຊັ່ນ ຈະເລີນສະມາທິ ເອົ້າ ພະພຸດທະເຈົ້າເຮັດແນວໃດ? ອານາປານະສະຕິ ອານາປານະສະຕິຄືຫຍັງ? ຄືຫັນໃຈເຂົ້າ ຫັນໃຈອອກ ເບິ່ງລົມຫາຍໃຈເຂົ້າ ແລະ ຫາຍໃຈອອກ ຍາວ ສັ້ນ ສັ້ນ ຍາວ. ເບິ່ງແບບໃດອີກ? ເພິ່ນກໍບອກໄວ້ໃນຫັ້ນນະ. ເຮົາມາສຶກສາຈັ່ງຊີ້ ບໍ່ແມ່ນສຶກສາແລ້ວເອົາໄປຖຽງກັນໂນ່ນນີ້ນັ້ນ ມັນບໍ່ເກີດປະໂຫຍດເລີຍ. ໄປຕິຕຽນຄົນອື່ນກໍສ່ຳກັບຍື່ນດາບໃຫ້ເຂົາຟັນຄໍເຮົາ. ບໍ່ສົນນະ ເຮົາຊິສຶກສາ ເຮົາຊິມາເຮັດ ມັນເກີດຂຶ້ນມານີ້ ເຮົາຈັ່ງຊິຮູ້ ຈັ່ງຊິເຂົ້າໄປເຖິງ. ນີ້ສຶກສາເພື່ອຊິນຳມາປະຕິບັດ. ຄັນເຮົາສຶກສາ ເຮົາບໍ່ປະຕິບັດ ຜົນມັນບໍ່ອອກມາ ເຮົາກໍບໍ່ຮູ້ຢູ່ດີ ເຂົ້າໃຈບໍ່? ແລະຜົນມັນອອກມາ ມັນຕ້ອງຕົງກັບປະລິຍັດບາດນີ້ ນັ້ນ ຄັນບໍ່ຕົງບໍ່ແມ່ນ ເພາະວິຊາການມັນມາຈັ່ງຊີ້ ເພາະປະລິຍັດຂອງເຮົາມາຈາກປະຕິເວດຂອງພະພຸດທະເຈົ້າ ປະຕິເວທະ ປະຕິວິທາ ຄືການແທງຕະຫຼອດການຕັດສະຮູ້ ພະພຸດທະເຈົ້າຕັດສະຮູ້ມາແລ້ວ ເພິ່ນຈຶ່ງມາບັນຍັດທຳອັນນີ້ ມາບັນຍັດໄດ້ ບັນຍັດຄືຫຍັງ? ຄືຕັ້ງຂຶ້ນເພື່ອຊິສອນ ມັນຕ້ອງຕົງຕາມຕົວນັ້ນ ນັ້ນ ອັນນີ້ປະລິຍັດມັນມີຫຼາຍຢ່າງ ອັນໜຶ່ງອາລະຂະທຸປະລິຍັດ ສຶກສາເພື່ອຊິມາຖຽງກັນ ບໍ່ຈົບດອກ ມັນເຂົ້າໃຈຄົນລະມຸມ ຄົນລະແງ່ ຫັ້ນເດ້ ໃນທີ່ສຸດກໍບໍ່ຖືກກັນ ແຕກກັນບາດນີ້ ເຂົ້າໃຈຄົນລະຢ່າງໄປ ເປັນກົກເປັນເຫຼົ່າ ເປັນກຸ່ມເປັນກ້ອນ ສາຍນັ້ນສາຍນີ້ແລ້ວບາດນີ້ ພະກໍຜິດກັນ ໂຍມກໍຜິດກັນ ເກີດປະໂຫຍດຫຍັງລະ? ແທນທີ່ເຮົາຊິບວດເຂົ້າມາເພື່ອຊິປະຕິບັດ ເພື່ອຊິກຳຈັດໂລພະ ໂທສະ ໂມຫະ ອອກຈາກຂັນທະສັນດານເຮົາ ຄົນອື່ນມັນບໍ່ກ່ຽວ ມັນຈົບຢູ່ທີ່ເຮົາ ມັນໄຮ້ສາລະເສຍເຫຼືອເກີນ ເອົາມາຖຽງກັນ ນັ້ນແຫຼະ ໃຫ້ຕະໜັກໂລດ ໃຫ້ເຂົ້າໃຈວ່າສຶກສາເພື່ອຊິມາປະຕິບັດ ອັນນີ້ບໍ່ເກີດປະໂຫຍດ ປະລິຍັດແບບນີ້ ອາລະຂະທຸປະລິຍັດ ແບບຈັບຫາງງູຜິດ ມັນມີໂທດ ເຫັນຫຼາຍແລ້ວໃດ໋ ເຄັ່ງໆ ຄຶມໆ ບັດສຸດທ້າຍກໍສີກ ເຫັນບໍ່? ຫັ້ນ ອາຈານຊອມມາເບິ່ງ 26 ປີນີ້ ເຂົາຊອມເບິ່ງ ພວກເຄັ່ງໆ ນະໄປເບິດແຫຼະ ເຄັ່ງໆ ຄຶມໆ ກຳມະຖານເພັດ ກຳມະຖານຫຍັງກໍບໍ່ໄດ້ຍັງ ເສັດເບິດ ຍັງແຕ່ພວກຂ້ອຍນີ້ກໍຍັງຢູ່ປົກກະຕິຢູ່ ກຳມະຖານເພິ່ນ ເທົ່າໃດລຸ້ນແລ້ວມາ ອັນທີສອງ ນິດສະລະນັດຖະປະລິຍັດ ອັນນີ້ປະລິຍັດສຶກສາເພື່ອຊິນຳໄປປະຕິບັດ ໂດຍສະເພາະໃນທາງປະຕິບັດ ຄືພະອາຈານວ່ານີ້ແຫຼະ ສຶກສາຕຶກຕອງ ພິຈາລະນາ ໂຍນິໂສມະນະສິການທຳ ຊັ້ນເລິກໆເຂົ້າໄປ ເຖິງຂັ້ນຊັ້ນວິປັດສະນາ ພີ້ແຫຼະສຶກສາຮູບນາມຂັນຫ້າ ອາຍະຕະນະ 12 ທາດ 18 ອິນຊີ 12 ອະລິຍະສັດສີ່ ປະຕິດຈະສະມຸບາດ ສຶກສາຕົວນີ້ເພື່ອຊິນ້ອມນຳໄປປະຕິບັດ ເພື່ອຊິອອກຈາກທຸກ. ໃນເມື່ອສຶກສາເຂົ້າໃຈແລ້ວ ເອ ວິປັດສະນາເປັນຈັ່ງຊີ້ເນາະ ສະມະຖະໄດ້ເປັນຈັ່ງໃດ? ສະມະຖະກໍພີ້ແຫຼະ ເລີ່ມຕັ້ງແຕ່ກະສິນ 10 ອະນຸສະຕິ 10 ອະສຸພະ 10 ພົມວິຫານສີ່ ອະຮູປະຊານສີ່ ແລະກະໄອ້ຈະຕຸທາດວະວະຖານໜຶ່ງ ອາຫາລະປະຕິກູນສັນຍາໜຶ່ງ 40 ອັນນີ້ໝວດສະມະຖະ. ທີນີ້ໝວດວິປັດສະນາມີຫົກໝວດ ສະມະຖະມີເຈັດ ແຕ່ວິປັດສະນາມັນຫຼາຍກວ່າ ເຮົາກໍແຍກສຶກສາ ສະມະຖະມັນເປັນຈັ່ງໃດ ວິປັດສະນາເປັນຈັ່ງໃດ ແນວທາງມັນຊິເປັນໄປ ສຶກສາໃຫ້ເຂົ້າໃຈ ແລ້ວກໍຊິນ້ອມນຳມາສູ່ການປະຕິບັດ. ອັນນີ້ເພິ່ນເອີ້ນວ່ານິດສະລັນທະປະລິຍັດ ສຶກສາເພື່ອຊິຫາຫົນທາງປະຕິບັດອອກຈາກທຸກ ເຊິ່ງເປັນວິປັດສະນາທຸລະ. ສຸດທ້າຍ ພັນທາຄະລິກປະລິຍັດ ສຶກສາແບບປະລິຍັດແບບຄຸນຄັງ ປັດສິມານຸກຳປະມານະສາ ເພື່ອອະນຸເຄາະຊົນທີ່ມາເບື້ອງຫຼັງ ແບບພະອະລະຫັນ. ອ້າວ ພະອະລະຫັນຄືສຶກສາ ເພິ່ນລວບລວມຂໍ້ມູນ ເພື່ອຊິອະນຸເຄາະຊົນທີ່ມາເບື້ອງຫຼັງ. ເພິ່ນບໍ່ໄດ້ສຶກສາແລ້ວ ລະດັບເພິ່ນພະອະລະຫັນ ເພິ່ນຈົບແລ້ວ ພົມມະຈັນ ບໍ່ມີແນວຊິສຶກສາແລ້ວ ກິເລດເບິດແລ້ວ ແຕ່ເພິ່ນຊິລວບລວມຂໍ້ມູນ ເພື່ອໄວ້ສົ່ງຕໍ່ຊົນທີ່ມາເບື້ອງຫຼັງ. ນັ້ນ ນີ້ຄືເປັນປະໂຫຍດ. ຫຼັງຈາກສຶກສາເບິດ ປະລິຍັດຈົບ ພາກຄັນທະທຸລະຈົບ ກໍຕ້ອງເຂົ້າສູ່ວິປັດສະນາທຸລະ ຄືລົງມືທຳເລີຍ ຈະເລີນສະມະຖະວິປັດສະນາ. ອ້າວ ເຮັດທັງສອງຢ່າງ ໃຫ້ມັນເລືອກເອງມັນ. ຖ້າຫາກຜູ້ໃດມັນມີຂອງເກົ່າຕົວໃດ ມັນກໍຊິດຶງໄປທາງນັ້ນ ໃຫ້ມັນໄປໂລດ. ເຮົາມີຫຼັກຢູ່ ມັນຊິໄປຮອດໃສ? ສະມະຖະເບິດສູງສຸດກໍຮອດສະມາບັດ 8 ຕໍ່ຍອດໄປກໍໄດ້ອະພິນຍາຫ້າ ເທົ່ານັ້ນ ຢູ່ໃນໂລກໂລກີອັນນີ້. ພີ້ແຫຼະ ເລີ່ມຕັ້ງແຕ່ ຊານ ມັນໄດ້ຊານຄັນຈະເລີນອັນສະມະຖະ ແຕ່ຄັນຈະເລີນວິປັດສະນານະ ມັນໄດ້ຍານ ຕ່າງກັນເດ້. ຄັນສະມະຖະເຂົາກໍຊິໄດ້ໄປສູ່ເຈໂຕວິມຸດ ຫຼຸດພົ້ນດ້ວຍສະມາທິຂອງເຂົາ. ແຕ່ຄັນວິປັດສະນາພັດປັນຍາວິມຸດ ຫຼຸດພົ້ນດ້ວຍປັນຍາຕົວນີ້. ຜູ້ໜຶ່ງໄດ້ຊານ ຜູ້ໜຶ່ງໄດ້ຍານ. ທີລະເລີ່ມຕົ້ນ ເອົ້າ ໄດ້ຊິຮູ້ວ່າມັນເປັນຈັ່ງໃດ. ເອົ້າ ເຮົາມີປະລິຍັດແລ້ວເດ້ ມີແຜນທີ່ແລ້ວ. ຊານທີໜຶ່ງນີ້ເພິ່ນເອີ້ນປະຖົມມະຊານ ປະກອບດ້ວຍອົງຫ້າ ມີຫຍັງແດ່? ວິຕົກ ວິຈານ ປີຕິ ສຸກ ເອກະຄະຕາ. ເຮົາໄດ້ຊິຮູ້ວ່າວິຕົກຄືຈັ່ງໃດ? ພະພຸດທະເຈົ້າເພິ່ນໃຫ້ເບິ່ງລົມຫາຍໃຈ ເບິ່ງລົມຫາຍໃຈຕັ້ງແຕ່ພີ້ແຫຼະ ລົມຍາວ ທີຄັງວາອັດສະສັນໂຕ ທີຄັງອັດສະປັດສະສາມີຕິປະຊານາຕິ. ພິກສຸນັ້ນເມື່ອຫາຍໃຈອອກຍາວ ກໍຮູ້ສຶກຕົວທົ່ວເຖິງວ່າເຮົາຫາຍໃຈອອກຍາວເຂົ້າຍາວ ດັ່ງນີ້ ເພິ່ນວ່າສັ້ນໆ. ລອງເບິ່ງຕິແຫຼະ ຫາຍໃຈເຂົ້າຍາວໆ ຫາຍໃຈອອກຍາວໆ ເບິ່ງ ເບິ່ງໄປເບິ່ງມາ ແນວຄິດມັນກໍກຸ້ມຢູ່ເດ້ຫັ້ນ ແມ່ນແຕ່ວ່າມັນກໍຄິດສວນຄືກັນອີກຄືກັນ. ເຈົ້າກໍເບິ່ງລົມ ມັນກໍສວນໄປຄືກັນ ແນວຄິດຫັ້ນກໍໄດ້. ລອງເຮັດເບິ່ງຕິ ວຸ້ນເລີຍບາດນີ້. ອັນວຸ້ນຕົວນັ້ນແຫຼະເພິ່ນເອີ້ນວິຕົກ ແນວຄິດຫັ້ນນະ ເກີດດັບ ເກີດດັບ ພຸ້ງ ວິຕົກອັນນັ້ນ. ບາດນີ້ຫາຍໃຈສັ້ນ ມັນກໍວິຕົກກໍເກີດຄືເກົ່າ. ເພິ່ນອຸປະມາເໝືອນເຮົາໄປຫາຄົນ ໃນຄົນຫຼາຍໆ ເອົາ ສົມມຸດງານບຸນບ້ານດົງໜອງຂຸນ ບຸນບັ້ງໄຟຊະ ເກີດແມ່ໃຫຍ່ໄປຫາຄົນຄົນໜຶ່ງຢູ່ຫັ້ນ ຫາຫຼານ ຫຼຽວຫາແລ້ວບາດນີ້ ຫຼຽວຈັ່ງໃດມັນກໍບໍ່ເຫັນ ມັນເຫັນແຕ່ຄົນບັກຫຼາຍໆຫັ້ນນະ ແຕ່ຫາກບໍ່ແມ່ນຫຼານເພິ່ນນະ ຈ້ອງຕາເປັນມັນຢູ່. ກໍຄືກັນກັບເຮົາເບິ່ງລົມນີ້ ເບິ່ງໄປເບິ່ງລົມ ມັນກໍເບິ່ງ ແນວຄິດມັນກໍຂຶ້ນພຸ້ງຢູ່ບໍ່ສະຫງົບຈັກເທື່ອ. ອັນນັ້ນແຫຼະເພິ່ນເອີ້ນວິຕົກ ເຂົ້າໃຈບໍ່? ຖ້າຜ່າວິຕົກໄປໄດ້ພຸ້ນ ເຈົ້າຈັ່ງຊິສະຫງົບ. ຫຼັງຈາກຫາໄປຫາມາ ໄປເຫັນຫຼານ ໂອ້ຍ ຫັ້ນເດ້ ມັນໃສ່ເສື້ອແດງນະ ອີນັ້ນນະ ມັນເຊົາຫາເດ້ບາດນີ້ ມັນບໍ່ກະພິບເລີຍ. ນັ້ນລະຄືເຮົາຈັບລົມໄດ້ ເຂົ້າໃຈບໍ່? ມັນເປັນວິຈານຕົວນະ ວິຕົກຫາຍໄປ ຈາງໄປ. ຈັບລົມໄດ້ແລ້ວບາດ ຈັບລົມໄດ້ແລ້ວ ເອົາແລ້ວ ຄືເລື່ອຍໄມ້ແລ້ວ ດຶງໄປດຶງມາ ມັນບໍ່ໄດ້ຫາ ມັນຈ້ອງອີເສື້ອແດງໆຫັ້ນ ມັນບໍ່ກະພິບຕາເລີຍ. ເພາະຫຍັງ? ຢ້ານມັນເສຍ ມັນຄົນຫຼາຍ ມັນກໍເຂົ້າໄປຫາເລີຍ ວິຕົກດັບເລີຍ ແນວຄິດບໍ່ມີແລ້ວ ຕອນມັນດິ່ງໆໆໆໄປພຸ້ນເລີຍ. ມັນກໍມີຕັ້ງແຕ່ວ່າຢາກໄປຮອດຜູ້ນັ້ນ ນັ້ນ ເຫັນບໍ່? ອັນນັ້ນເພິ່ນເອີ້ນວິຈານ. ພໍໄປຮອດປຶບ ບາດປີຕິເກີດ ບາດ ໂອ້ຍ ກູມີແຮງເດ້ ບັດບໍ່ໄດ້ຫາແລ້ວ ກູຫາມຶງຈົນເມື່ອຍ ປີຕິເກີດໄດ້ບາດນີ້ ຂົນລຸກຂົນພອງ ເຂົ້າໃຈບໍ່? ຫຼັງຈາກຫັ້ນໄປນຳກັນ ສຸກ ແລ່ນເປັນອັນດຽວກັນເລີຍ ເອກະຄະຕາ ກຶບ ເອກາທິພະວະຄະໂຕ ນັ້ນແຫຼະປະຖົມມະຊານ. ຄັນຜູ້ໃດມີອາການຈັ່ງຊີ້ນີ້ ນັ້ນແຫຼະຜູ້ນັ້ນເຂົ້າເຖິງປະຖົມມະຊານ. ບໍ່ເປັນຫຍັງໄດ້ເຂົ້າໄປຫັ້ນ ບໍ່ເປັນພະ ບໍ່ເປັນໂຍມອີກ ເປັນພາວະອັນເອກຢູ່ໃນຫັ້ນນະ ເອກາທິພະວະຄະໂຕ ສຸກແລະດື່ມດ່ຳຢູ່ຫັ້ນ ນີ້. ແຕ່ຖ້າເຮົາບໍ່ມີປະລິຍັດກໍມົວ ມົວແລ້ວນັ່ງໄປນັ່ງມາແຂງກະແດ ແລ້ວບັດເຂົ້າຊານ ແລ້ວມັນບໍ່ໄດ້ແມ່ນຊານເດ້ອັນນັ້ນນະ ເຫັນບໍ່? ສະມາທິມັນມີຫຼາຍແບບ ເພັ່ງໃຫ້ຕາຍຂະຫຼໍກໍໄດ້ເດ້ ອັນສະມາທິຫັ້ນ ເພັ່ງລົມນີ້ນະ ເຂົ້າໃຈບໍ່? ຍ້ອນເຮົາບໍ່ເຂົ້າໃຈ ເຮົາບໍ່ມີຫຼັກການ ບໍ່ມີວິຊາການ ເຖິງຊິເປັນສະມາທິຢູ່ ແຕ່ກໍເປັນມິດສາສະມາທິ ສະມາທິທີ່ຜິດ ເຂົ້າໃຈບໍ່? ນີ້ແຫຼະ ຈັ່ງວ່າເຮົາຕ້ອງໄດ້ຮຽນປະລິຍັດ ບໍ່ແມ່ນເຮົາປະຕິບັດຊິໂບຊິເວໄປ ມັນບໍ່ໄປຮອດໃສດອກ. ຢ່າງໜ້ອຍກໍນັ່ງສະຫງົບ ກໍໄປຫາບອກເລກ ຊິມີຫຍັງບາດນີ້ ພະກໍແມ່ອອກກໍໄປຫາດູໝໍບາດນີ້ ມັນບໍ່ແມ່ນຈັ່ງຊັ້ນເດ້ຫັ້ນນະ. ຕໍ່ໃຫ້ເຈົ້າມີປີກບິນເວີນຢູ່ກະ ຫ່າງໄກຈາກພະສັດທຳໄດ້ ອະລະກາໂຫຕິສັດທຳໂມ ນະພະໂສ ປະຖະວິງ ຍະຖາ ຫ່າງໄກພະສັດທຳເໝືອນຟ້າກັບດິນ. ຈິງໆ ມັນບໍ່ແມ່ນເລື່ອງຈັ່ງຊີ້ ພໍຈິດມັນສະຫງົບ ມັນຊິມີພະລັງຈິດຫັ້ນນະ ມັນກໍຊິມີວິຫາລະທຳ ມັນສຸກ. ຄັນຜູ້ໃດເຂົ້າໄປທາງສຸກ ຈົນມັນບໍ່ຢາກສິກດອກ ບວດກໍໄດ້ ມັນຊິສິກແລ້ວມັນມີເຄື່ອງຕໍ່ລອງຢູ່ ເພາະໃນໂລກອັນນີ້ມັນບໍ່ສຸກສ່ຳນີ້ຫັ້ນນະ ເຂົ້າໃຈບໍ່? ເຖິງມັນຢາກມັນກໍບໍ່ໄປ ເພາະມັນມີເຄື່ອງຕໍ່ລອງຢູ່. ມັນເປັນຈັ່ງຊັ້ນ ບໍ່ແມ່ນຢູ່ດ້ວຍຂົ່ມໃຈຢູ່ໃດ໋ ມັນພໍໃຈຢູ່. ຄັນມັນມີວິຫາລະທຳຊຸມໝູ່ນີ້ ຂ້ອຍກໍເປັນຄົນຄືກັນນີ້ ເລື່ອງຫຍັງຂ້ອຍຊິບໍ່ເປັນອີ່ຫຍັງກໍໄດ້ນະ. ແຕ່ວ່າເຮົາມີເຄື່ອງຕໍ່ລອງຢູ່ ເພາະເຮົາສຸກມາແລ້ວ. ໃນໂລກອັນນີ້ເຮົາຫາບໍ່ໄດ້ຄວາມສຸກແບບຊີ້ນະ ມີແຕ່ນັ່ງຊື່ໆມັນສຸກໄດ້. ເຮົາກໍຕໍ່ຍອດໄປ. ຫຼັງຈາກເຂົ້າສູ່ປະຖົມມະຊານໄດ້ທີໜຶ່ງ ບາດນີ້ມັນຕ້ອງເຂົ້າໄປໄດ້ອີກ ບາດນີ້ມັນເຂົ້າໄປເທື່ອທຳອິດນີ້ ມັນຈະເຂົ້າເທື່ອທີສອງມັນຊິບໍ່ໄດ້. ມັນກໍຢາກ ມັນຢາກ ມັນກໍບໍ່ເປັນ ບາດມັນກໍບໍ່ໄດ້. ມັນຊິເຮັດໄປເຮັດມາ ມັນລືມຕົວຢາກຫັ້ນ ບາດນີ້ມັນເຂົ້າໄດ້ ເຂົ້າໄດ້ເທື່ອທີສອງ ມັນເຂົ້າໄດ້ເລີຍ ບາດນີ້ ເພາະວ່າມັນຊຳນານແລ້ວ. ເອົາ ບາດນີ້ມັນກໍຫຼິ້ນ ຫຼິ້ນຢູ່ຫັ້ນ. ຕໍ່ມາມັນເກັ່ງເຂົ້າ ມັນລະງັບເລີຍ ວິຕົກກັບວິຈານ ຜູ້ນ້ອມຈິດເຂົ້າໄປສູ່ປີຕິເລີຍ ຂົນລຸກຂົນພອງເລີຍ ສຸກເອກະຄະຕາ ກຶບ ມັນກໍເປັນຊານທີສອງ ມັນລະສອງຢ່າງນີ້ ຕົວຫຍາບໆນີ້ອອກ. ຫຼັງຈາກຫັ້ນເກັ່ງກວ່າຫັ້ນ ລະອີກ ອັນປີຕິນ້ອມເຂົ້າສູ່ສຸກເລີຍ ເອກະຄະຕາ ກຶບເລີຍ ສະບາຍ ບໍ່ວຸ່ນວາຍ. ແຕ່ອອກມາກໍພຸ້ງຄືເກົ່າ ເພາະກິເລດບໍ່ໄດ້ຕາຍ ມັນລະງັບຊື່ໆ. ແຕ່ຈິດເຂົາມີອຳນາດເດ້ບາດນີ້ ມີພະລັງນຸ້ມນວນ. ເວລາມັນວຸ່ນວາຍ ເຂົາກໍຫຼົບເຂົາ ເຂົາບໍ່ໄດ້ສົນ ເຂົາບໍ່ໄດ້ໂຟກັສສິ່ງອື່ນ ບໍ່ໄດ້ໄປຫາຖຽງຜູ້ໃດ ບໍ່ໄດ້ສົນ ມັນເລື່ອງຂອງເຂົາ. ເກັ່ງກວ່າຫັ້ນອີກບາດນີ້ ລະຮອດສຸກພຸ້ນ ອຸເບກຂາເອກະຄະຕາ ອັນນັ້ນກໍເປັນຈະຕຸດຖະຊານແລ້ວ ສະບາຍເລີຍບາດນີ້ ເຂົ້າໄປຮອດພຸ້ນ ໄປລີ້ໄປຫຼົບຢູ່ເສີຍ ອອກມາກໍພຸ້ງຄືເກົ່າ ເບິດອຳນາດຕົວນັ້ນກໍໄດ້ ເຫັນບໍ່? ຈັ່ງວ່າພວກພະລືສີນັກບວດມັນຈຶ່ງຕໍ່ຍອດໄປ ເອົາມາແຮ່ງເສບກາມເກັ່ງບາດ ພວກເຂົ້າຊານໄດ້ຫຼາຍໆ ເພາະຫຍັງ? ມັນກະຕຸ້ນເດ້ ໂດຍສະເພາະຄືຮູບປະຊານ ມັນໜີຮູບຊຸມໝູ່ນີ້ພວກນະ ມັນພິຈາລະນາເລີຍບາດ ເອົາຄວາມວ່າງ ຄວາມບໍ່ມີອີ່ຫຍັງມາເປັນອາລົມເລີຍ ອາກາສານັນຈາຍະຕະນະ ພຸ້ນ ເອົາຈິດລ່ອງລອຍຢູ່ໃນອາກາດພຸ້ນ ຖິ້ມເລີຍກາຍນີ້ ກໍເພັ່ງລົມຄືເກົ່າ ເພັ່ງລົມ ຖິ້ມກາຍເລີຍບາດນີ້ ເພັ່ງເຂົ້າໄປແໜ້ນເຂົ້າ ແໜ້ນເຂົ້າ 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 ປຶບ ຈັກໜ້ອຍກໍຫາຍໄປທີລະຢ່າງ ທີລະຢ່າງ ທີລະຢ່າງ ຫາຍເບິດເລີຍ ວ່າງເລີຍບາດ ບໍ່ມີຫຍັງເລີຍ. ນັ້ນລະອາກາສານັນຈາຍະຕະນະ ອອກມາບາດ ໂອ້ ບາດນີ້ລະງັບເບິດ ພວກກາມພວກຫຍັງ ບໍ່ມີຄວາມກະດຸກກະດິກເລີຍບາດນີ້. ແຕ່ກະສຽວ ມັນກະໃກ້ໂຕມີຮູບ ພັດທະນາຕໍ່ອີກບາດນີ້ ວິນຍານັນຈາຍະຕະນະອີກບາດ ເອົາຄວາມບໍ່ມີທີ່ສຸດຂອງວິນຍານມາເປັນອາລົມເລີຍ ບໍ່ມີຕົວຕົນແລ້ວບາດນີ້. ນີ້ແຫຼະຮູບບໍ່ແມ່ນຕົວຕົນ ເຂົ້າໄປເຖິງນີ້ຮູ້ໄດ້ເລີຍ ບົດສູດ ພິຈາລະນາ ເຂົ້າໄປຫັ້ນອອກມາກະຍັງຄືເກົ່າ ມັນກະໃກ້ກັບຄວາມມີຕົວຕົນ. ມັນຍາກເດ້ ມັນຍາກນຳຮ່າງກາຍອັດຕະພາບອັນນີ້ ມັນຊິເກີດຫັ້ນເກີດນີ້. ຫຼັງຈາກຫັ້ນພັດຍັງມີຄວາມຕົວຮູ້ສຶກຢູ່ ກະຊິດັບຕົວຮູ້ເຂົ້າໄປອີກ ອາກິນຈັນຍາຍະຕະນະອີກບາດນີ້ ເຫຼືອນ້ອຍໆ ຄວາມຮູ້ສຶກ ແຕ່ກໍຍັງບໍ່ປອດໄພອີກ. ຊັດເຂົ້າໄປກວ່າຫັ້ນອີກ ຊິໄປດັບມັນເລີຍ ຕົວຮູ້ນີ້ນະ ກໍເຂົ້າໄປເນວະສັນຍານະສັນຍາຍະຕະນະ ດັບສັນຍາ ມີສັນຍາກໍບໍ່ແມ່ນ ບໍ່ມີກໍບໍ່ແມ່ນ ນ້ອຍໆ ຄືຫຼັບ ຄືບໍ່ຮູ້ ບັດຄືຮູ້ນະ ມັນຊິດັບໄປແລ້ວ ຍັງໄດ້ດຽວໜຶ່ງ ເບິດເທົ່ານັ້ນ. ອັນນັ້ນເພິ່ນເອີ້ນສະມາບັດລວມກັນເບິດ. ເຮັດຈັ່ງໃດບາດນີ້? ຝຶກຕໍ່ໄປ ຊ້ຳຊອງຍິ່ງຍວດຕໍ່ອະພິນຍາໄດ້ບາດນີ້ ເກີດຫູທິບຕາທິບຂຶ້ນມາບາດນີ້ ມັນກໍເປັນໄດ້ສິ່ງພວກນີ້ນະ. ອັນນີ້ຄືໝວດສະມະຖະສູງສຸດ ແຕ່ມັນເປັນປະໂຫຍດ. ຫຼັງຈາກເຮົາໄດ້ສະມາທິທີ່ມັນນິ່ງພໍແລ້ວ ລະງັບພໍແລ້ວ ເຮົາບໍ່ເຂົ້າບາດໄປສູ່ຊານຊຸມນັ້ນ ເຮົາຍົກຈິດຂຶ້ນມາພິຈາລະນາຮູບນາມຂັນຫ້າພີ້ບາດ ອາຍະຕະນະ 12 ມາເບິ່ງ ບໍ່ເຂົ້າແລ້ວກໍບໍ່ອອກ ຕັ້ງສະຕິໄວ້ສະເພາະໜ້າ ເບິ່ງລົມຫາຍໃຈ ຫາຍໃຈເຂົ້າໄປ ສັງເກດເບິ່ງ ມັນຊິມີອີ່ຫຍັງມາກະທົບບາດ ອາລົມຕ່າງໆ ສິ່ງທີ່ມາກະທົບເພິ່ນເອີ້ນຜັດສະ ບໍ່ວ່າຊິກະທົບທາງຕາ ທາງຫູ ທາງດັງ ທາງລີ້ນ ກາຍ ໃຈ ຮູ້ ຈອບຮູ້ຢູ່ນີ້ ຮູ້ແລ້ວກໍປ່ອຍ ກໍຢູ່ທີ່ລົມຫາຍໃຈ ບໍ່ປະລົມນີ້ ກັດບໍ່ປ່ອຍເລີຍ. ອີ່ຫຍັງຊິເກີດຂຶ້ນມາກໍຮູ້ ຮູ້ກໍຊ່າງ ຊິຢູ່ກັບລົມຊີ້ ຮູ້ແລ້ວກໍວາງ ຮູ້ແລ້ວກໍວາງ. ນັ້ນແຫຼະ ມັນຊິພັດທະນາໄປ. ນີ້ຄືວິປັດສະນາ. ແຕ່ຖ້າເຮົາບໍ່ມີສະມາທິ ມັນກໍບໍ່ເຫັນ ບໍ່ເຫັນແຈ້ງດ້ວຍ. ບໍ່ຕ່າງຫຍັງກັບເຮົາເອົາຜ້າຫຼາຍໆມາເຍິງຂຶ້ນແລ້ວແກວ່ງຈັ່ງຊີ້ນະ ເຮົາບໍ່ເຫັນ. ເຮັດໃດມັນຊິເຫັນແຈ້ງ? ຈັບຜ້ານະຂຶງຈຶກໄວ້ ມັນຊິເຫັນແຈ້ງເລີຍ. ນີ້ແຫຼະ ຜູ້ມີສະມາທິມັນຊິເຫັນຕ່າງພວກເຮົາອີກ. ເພາະສະນັ້ນ ມັນໄດ້. ຈິງໆແລ້ວເປົ້າໝາຍແທ້ໆບວດ ມັນກໍມີແຕ່ສອງຢ່າງ ຄັນທະທຸລະ ແລະ ວິປັດສະນາທຸລະ. ບາດນີ້ມາຍ້ອນໃສ່ພວກເຮົາໄດ້ທຳເຕັມທີ່ແລ້ວບໍ່? ຂາດທຶນຍັບເຍີນເລີຍຂະນ້ອຍ. ເຮົາບວດດົນແຮ່ງຂາດທຶນດົນເລີຍ ຖ້າບໍ່ໄດ້ປະຕິບັດນະ. ເສຍຫາຍເລີຍແຫຼະ ການບວດຂອງເຮົາ ຂາດທຶນ. ເພາະນັ້ນຕ້ອງຄົ້ນໃຫ້ພົບຄວາມສຸກຈາກການຈະເລີນສະມາທິພາວະນາ ມີວິຫາລະທຳເປັນເຄື່ອງຢູ່. ເຮົາບໍ່ຕ້ອງສົນເລື່ອງອື່ນ. ຖ້າຫວັງຢາກພົ້ນທຸກນະ ຢາກຈະເລີນໃນບໍວອນສາສະໜາ ຕ້ອງທຳຈັ່ງຊີ້. ຄັນບໍ່ທຳນີ້ ໂອ້ໂຫ ມັນກໍເສຍດາຍເລີຍນະ. ພະອາຈານ ຄັນຊິຢູ່ແບບຈັ່ງຊັ້ນ ອາຈານສຶກແລ້ວ ອາຈານບໍ່ຢູ່ເດ້. ບໍ່ ເວົ້າໂດຍສ່ວນຕົວເຈົ້າຂອງນະ ຄົນອື່ນກໍເລື່ອງຂອງຄົນອື່ນ. ເພາະຫຍັງ? ມັນໄຮ້ສາລະ. ເຮົາບໍ່ໄດ້ບວດມາເອົາຫຍັງເດ້ ເຮົາບວດມາເພື່ອຊິເຂົ້າໃຈຫຼັກວ່າຕ້ອງເພື່ອປະຕິບັດໄປສູ່ຄວາມພົ້ນທຸກ. ເຮົາກໍທຳຢູ່ຫັ້ນນະ. ນີ້ແຫຼະ ມັນຈັ່ງຢູ່ໄດ້ ພໍໃຈທຳ ແລ້ວກໍບໍ່ສົນເລື່ອງອີ່ຫຍັງອີກ. ຄືພະອາຈານຢູ່ວັດ ຈັດແນວໃດເປັນປະໂຫຍດທຳຕໍ່ໄປ. ງານປະຕິບັດນີ້ຈັດ ບໍ່ແມ່ນແຕ່ປະຕິບັດອັນງານໃຫຍ່ເດ້ ງານນ້ອຍພະອາຈານຈັດທຸກເດືອນ ທຸກວັນທີ 10 ຂອງເດືອນ ຮອດວັນທີ 19. ໃຜຢາກໄປເຂົ້າ ເຂົ້າ ແຕ່ເຂົ້າບໍ່ໄດ້ໃຫ້ຢູ່ຊື່ໆ ຕ້ອງມີລະບຽບ. ໂທລະສັບຍັງບໍ່ໃຫ້ໃຊ້ເລີຍ ມີລະບຽບ. ຄັນມີວຽກກໍໄດ້ເຮັດ. ເປັນຫຍັງຈັ່ງໄດ້ເຮັດ? ເຮັດເພື່ອຄົນອື່ນ. ຄືພະອາຈານເຮັດໂນ່ນນີ້ນັ້ນເພື່ອຄົນອື່ນ ແຕ່ເພື່ອຕົວເອງບໍ່ເຮັດກໍໄດ້ ພໍແລ້ວ ບໍ່ຈຳເປັນແລ້ວ. ໃຫ້ມັນເຮັດເພື່ອຮອງຮັບ ແຕ່ກໍມັນກໍເປັນປະໂຫຍດ. ເຮົາເຮັດເພື່ອຊິໃຫ້ ບໍ່ໄດ້ເຮັດເພື່ອຊິເອົາ. ເຮັດຕະຫຼອດ. ປີແລ້ວນີ້ເດືອນໜຶ່ງສອງເທື່ອລອດ ກໍຄືວ່າມັນໜັກໄປ ເພາະຄ່າພັດຕາຫານມັນກໍແພງ. ກໍເລີຍ ເພາະພະອາຈານບໍ່ໄດ້ອອກໄປບິນທະບາດຄືຜູ້ອື່ນ ມີແຕ່ໄປບິນທະບາດຕາມປົກກະຕິທີ່ໝູ່ບ້ານ ກໍບໍ່ໄດ້ຫຍັງດອກ ໄດ້ເຂົ້າໄດ້ໄຂ່ໄດ້ອີ່ຫຍັງທຳມະດາ ເພາະວ່າເຂົາເຈົ້າບໍ່ຄ່ອຍຮູ້ ບໍ່ຄ່ອຍຮູ້ໃນການທຳບຸນເນາະ ເຮັດຈັ່ງໃດ. ເຂົາເຈົ້າເຄີຍແນວນັ້ນ ເອົາຂະໜົມມາໃສ່ບາດໃຫ້ຍາຄູນີ້ ປົກກະຕິຫັ້ນເອົາອາຫານ ພະອາຈານກໍຕ້ອງຊື້ອາຫານຕະຫຼອດ. ມັນຄັນພະຫຼາຍກໍຕ້ອງເບິດຫຼາຍ ໂດຍຢູ່ປົກກະຕິກໍໄດ້ຊື້ຢູ່ແລ້ວຫັ້ນນະ. ແຕ່ວ່າ ໂອ້ ອາຈານນີ້ອາພັບເວີຍ ບວດເຂົ້າມາກໍໄດ້ຊື້ທີ່ດິນຢູ່ເວີຍ ຊື້ວັດເດ້ ໄດ້ຊື້ໄດ້ ຊື້ໃຫ້ລູກສິດອີກສາມສາຂາ ສີ່ສາຂາ ຊື້ເບິດ. ສະແດງວ່າເຮົານີ້ບໍ່ເຄີຍທານຂີ້ດິນບໍ ແຖມໄດ້ຊື້ອາຫານອີກ. ຄັນບໍ່ຊື້ກໍບໍ່ໄດ້ ເພາະບ້ານກໍນ້ອຍໆ ໝູ່ຄະນະມາ ຕ້ອງໄດ້ຊື້ ຊື້ຕະຫຼອດການເລີຍ. ກໍດ້ວຍບາລະມີ ໄດ້ສ້າງສົມມາຕິເບາະ ໂຍມເຂົາເຈົ້າກໍໄດ້ຊ່ອຍເຫຼືອ ຜູ້ເຂົາເຈົ້າຕາດີ ຜູ້ເຂົາເຈົ້າມອງເຫັນປະໂຫຍດຫັ້ນນະ ເຂົາເຈົ້າກໍໄດ້ຊ່ອຍເຫຼືອເກື້ອກູນມາ ເຮົາກໍທຳປະໂຫຍດຕໍ່ໄປ. ຄັນຊິເຊົາບັດໂຍມບັດວ່າ ເອົ້າ ຈັດຕໍ່ອາຈານກໍເປັນປະໂຫຍດຢູ່ ເພື່ອອະນຸເຄາະເຂົາເຈົ້າ ພະສົງອົງເຂົາເຈົ້າ ເຂົາເຈົ້າມາທົ່ວປະເທດເດ້ ໄປທີ່ວັດອາຈານ ເພາະອາຈານໄລ່ເບິ່ງມາ ມາໝົດທຸກແຂວງແຫຼະໃນປະເທດລາວ. ເຮັດມາ ຍັງແຂວງນະ ບໍ່ເຫັນພັດພໍມາສອງອົງສາມອົງ ເອ ຍັງເຂດໄຊສົມບູນພັດມາສອງສາມອົງປີກ່ອນນີ້ ມາຫຼວງນ້ຳທາ ຜົ້ງສາລີ ຫຼວງພະບາງ ຊຽງຂວາງ ບໍ່ແກ້ວ ອຸດົມໄຊ ມາໝົດທຸກແຂວງ ເພາະວ່າມັນຈັດຢູ່ເບິດປີຫັ້ນນະ ກໍເລີຍເນາະ ມາແລ້ວກໍກະປີ້ກະເປົາດີຂຶ້ນ ບັດກັບເມືອກໍຫົວຫຍອງຄືເກົ່າ ຂາດຄູບາອາຈານກໍເປັນໄປ. ເອົາ ກໍຢ່າແຫຼະ ເຂົາຢູ່ນຳເຮົາ 10 ມື້ກໍດີ 10 ມື້ ເຂົາໄປຕໍ່ຍອດເອົາເອງ ກໍຄິດວ່າຫັ້ນເດ້ ນັ້ນແຫຼະ ມັນກໍເລີຍຢູ່ໄດ້ຫັ້ນນະ ເພາະຫຍັງ? ມັນມີວິຫາລະທຳ. ຄັນຊິບໍ່ທຳ ຢູ່ຜູ້ດຽວແຮ່ງກໍສະບາຍຫັ້ນນະ ແຕ່ເຮົາກໍທຳບໍ່ໄດ້. ເປັນຫຍັງ? ເຫັນຄູບາອາຈານ ເຮົາໄປພົບເພິ່ນ ເຮົາກໍໄດ້ພົບພໍ້ສິ່ງນີ້ຫັ້ນນະ. ກໍເລີຍວ່າຖ້າເຮົາບໍ່ມີເພິ່ນ ເຮົາກໍບໍ່ມີວັນນີ້ຫັ້ນນະ. ເຮົາຄືຊິເປັນອັນຕິມະບຸກຄົນບາດນີ້ຫັ້ນນະ. ພະພຸດທະເຈົ້າເພິ່ນຕັດສະຮູ້ມາ ເພິ່ນຊິບໍ່ສອນໃຜກໍໄດ້ ແຕ່ເພິ່ນກໍສອນຫັ້ນນະ. ເຮົາເດ້ສະ ກໍເລີຍເສຍສະຫຼະ ອຸທິດຕົນນະ ເພື່ອພຸດທະສາສະໜາ. ເຮົາຮັກສາສະໜາເດ້ສະ ເຮົາກໍຕ້ອງໄດ້ທຳ. ບໍ່ມີໃຜບັງຄັບໃຫ້ທຳ ແຕ່ກໍຢາກທຳເອງ. ກໍມັນມີເມດຕາຢູ່ເລິກໆ ເຂົາເຈົ້າ ອີ່ຕົນຫັ້ນນະ ເຂົາເຈົ້າກໍເລີຍເຮັດໄດ້. ແຕ່ກະບໍ່ໃຫ້ເດືອດຮ້ອນ ກະວ່າ ໂອ້ ບໍ່ລອດແລ້ວກໍບໍ່ທຳ. ພະອາຈານກໍແຜ່ຄົນບໍ່ເປັນອີກສະດ້ວຍບາດນີ້ ຢູ່ຫັ້ນແຫຼະ. ແຕ່ເປັນແຕ່ບຸນເດ້ປີນີ້ໂຍມ. ປີນີ້ງານພະອາຈານ 10 ວັນນະ ເຂົາເຈົ້າເໝົາເບິດເລີຍ. ອາຈານບໍ່ໄດ້ເສຍເງິນຈັກກີບ ເຂົາເຈົ້າເໝົາເບິດເລີຍ ແຕ່ລະມື້ ແຕ່ລະມື້. ແມ່ຄົວຕົກງານເລີຍ. ນັ້ນ ຈິງໆ ອາຈານກໍຫວັງໃຫ້ມັນເປັນຈັ່ງຊີ້ແຫຼະ. ເຮົາຊິຄ່ອຍພັດທະນາໄປ ມີແຕ່ສອນເຂົາເຈົ້າ ເລື່ອງການສ້າງນ້ຳກະທຳບຸນ ເຮັດຈັ່ງໃດມັນຊິເປັນບຸນ ເຮັດຈັ່ງໃດເປັນຄຸນເປັນໂທດ ຊີ້ແຈງ ເຂົາເຈົ້າເຂົ້າໃຈ. ມາເຫັນຕົວຈິງບາດ ປະຕິບັດກັນຈັ່ງໃດ ຢູ່ກັນຈັ່ງໃດຫັ້ນນະ. ຕື່ນເດິກລຸກເຊົ້າ ຈະເລີນພຽນພຳພາວະນາ ເຮັດໃຫ້ມັນສະໝ່ຳສະເໝີ ເຮັດຈັ່ງຊັ້ນແຫຼະ. ຂີ້ຄ້ານກໍເຮັດ ດຸກໍເຮັດຈັ່ງຊັ້ນ. ໃນທີ່ສຸດມັນກໍເລີຍອອກດອກອອກຜົນ. ປີແລ້ວນີ້ກະເກືອບທຸກມື້ເດ້ ເຂົາເຈົ້າກໍເໝົາຄ່າອາຫານເນາະ. ປີນີ້ມັນບໍ່ແພງດອກ ມື້ໜຶ່ງປະມານ 6 ລ້ານ. ແລ້ວແຕ່ ຖ້າພະຫຼາຍກໍເບິດຫຼາຍ ໂຍມຫຼາຍ ຫາປະມານ 40 ປາຍ ໂຍມອີກເດ້ 100 ປາຍຊີ້. ປີນີ້ເຂົາເຈົ້າເໝົາເບິດເລີຍ. ວ່າ ກໍສະບາຍໄປ ກໍເລີຍເບົາເລື່ອງຄ່າໃຊ້ຈ່າຍ. ໄດ້ຫັ້ນກໍໄວ້ຖວາຍຄູບາອາຈານທີ່ມາຊ່ອຍງານ. ອັນນີ້ຄືອານິສົງມັນດອກ ຈາກການປະພຶດຊອບ ເພິ່ນເອີ້ນລາງວັນດອກຫັ້ນນະ. ເພາະສະນັ້ນເຮົາກະຕໍ່ຍອດເອົາເດີຄູບາ ພາກັນເຮັດກັນທຳ ຢ່າຂີ້ກຽດຂີ້ຄ້ານ. ຄັນຊັ້ນມັນບໍ່ມີເດ້ບາລະມີ. ຢ່າສູ່ຢາກໄດ້ອີ່ຫຍັງດອກ ເຮັດໄປໂລດ ມັນເປັນເອງມັນ. ຖ້າເຮັດດີຫັ້ນນະ ເຮັດມັນຖືກຫັ້ນນະ. ຖ້າເຮົາມີຄວາມຫວັງແລ້ວມັນຊິທຸກ ຄວາມຜິດຫວັງມັນລໍເຮົາຢູ່ຫັ້ນນະ. ມີແຕ່ເຮັດໄປໂລດ ເຮັດໃຫ້ມັນຖືກ ມັນຫາກເປັນໄປເອງ. ນີ້ປະລິຍັດ ແລ້ວກໍເຂົ້າສູ່ປະຕິບັດ ມັນຈຶ່ງເຂົ້າໄປເຖິງປະຕິເວດ ຄືການຕັດສະຮູ້ທຳ. ປະລິຍັດຖືກຕ້ອງ ປະຕິບັດກໍຖືກຕ້ອງ ມັນຈຶ່ງເຂົ້າໄປເຖິງການຫຼຸດພົ້ນທີ່ຖືກຕ້ອງ. ຖ້າປະລິຍັດລ້ວນເດ້ ປະຕິບັດມັນກໍລ້ວນຄືກັນ. ສ່ວນຫຼາຍບ້ານເຮົາ ໂດຍສ່ວນຫຼາຍນະ ເຂົາເຈົ້າມັກປະຕິບັດຢູ່ ບວດມາ ແຕ່ວ່າບໍ່ມີວິຊາການ ບໍ່ມີປະສົບການດ້ວຍ. ຕ້ອງຢູ່ນຳຜູ້ຮູ້ອີກນະ. ຖ້າເຮົາບໍ່ມີຫຼັກການ ເຮົາຕ້ອງຢູ່ນຳຜູ້ຮູ້. ສັດທາມາກນີ້ມັນອັນຕະລາຍເດ້ຂະນ້ອຍ ມັນຊິງົມງາຍ ສັດທາມາກໆຫັ້ນນະ. ຜູ້ໃດມີສັດທາມາກໆ ສັດທາຈະລິດນີ້ ຕ້ອງໄປຢູ່ນຳຄົນທີ່ມີລະບຽບ ມີວິຊາການເປະ ເຂົາເຈົ້າຈຶ່ງຊິໄປໄດ້. ຖ້າໄປຢູ່ນຳທົ່ວໄປນີ້ ມົ້ວເລີຍ ສັດທາຫັ້ນນະ ໂງ່ຊ້ຳ. ມັນເປັນຊັ້ນເດ້ ສັດທາຫັ້ນ. ມັນຕ່າງກັບພຸດທິຈະລິດ. ພຸດທິຈະລິດເຂົາຢູ່ຈັ່ງໃດເຂົາກໍໄດ້ ເຂົາມີປັນຍາພໍ. ແຕ່ພວກສັດທານີ້ອັນຕະລາຍແຫຼະ ຖ້າຂາດລະບຽບວິໄນ. ພວກໂມຫະກໍຄືກັນ ໂມຫະຈະລິດ ນີ້ຄືຄວາມຫຼົງ. ເອົາ ອັນນີ້ຄືເວົ້າເລື່ອງທຸລະເນາະ ໃນສາສະໜາ ສອງຢ່າງ ໜຶ່ງ ຄັນທະທຸລະ ສອງ ວິປັດສະນາທຸລະ. ໃຫ້ເຮົາຕະໜັກນີ້ ນີ້ຄືໜ້າທີ່ ກິດໜ້າທີ່ເຮົາ ໂຕນີ້ມີແຄ່ນີ້ ຢ່າງອື່ນເປັນເລື່ອງລອງ. ເລື່ອງການກໍ່ສ້າງໂນ່ນນີ້ນັ້ນ ມັນກໍຍັງເປັນເລື່ອງລອງຢູ່ ແຕ່ມັນກໍເປັນປະໂຫຍດ ຖ້າເຮົາເຮັດໃຫ້ມັນຖືກຕ້ອງ. ຢ່າໄປຂົນຂວາຍມັນມາກນະ ເຮົາຂົນຂວາຍຫຼາຍກໍ ມັນກໍເປັນທຸກ. ແຕ່ທຳໃນສິ່ງທີ່ມັນຈຳເປັນ ຖ້າມັນບໍ່ຈຳເປັນກໍປະມັນຈັ່ງຊັ້ນແຫຼະນະ ຢ່າໄປຂົນຂວາຍມາກ. ເຮົາເອົາຕົວນີ້ເປັນຫຼັກ ກິດຂອງເຮົານີ້ນະ ຈະເລີນພາວະນາ ໄຫວ້ພະ ສູດມົນ ສຶກສາພະທຳວິໄນ ແລ້ວກໍນຳສູ່ການປະຕິບັດ. ຢ່າງອື່ນກະມັນຍັງເປັນລອງຢູ່ ແຕ່ວ່າຖ້າເຮົາທຳໄດ້ກໍທຳໄປ. ບາງຄັ້ງກໍໄດ້ທຳ ຄືພະອາຈານລອງເບິ່ງຫຼາຍໆຢ່າງ ຢາກໃຫ້ເຂົາໄດ້ປະໂຫຍດ. ບາງອົງເຂົາຈິດເຂົາຫຍາບເນາະ ເຂົາເຮັດແນວລະອຽດບໍ່ໄດ້ເດ້. ໃຫ້ມານັ່ງສະມາທິເຂົາທຸກທີ່ສຸດເລີຍ ແຕ່ພໍໃຫ້ເຮັດວຽກເຫື່ອແຕກເຫື່ອແຕນ ເພິ່ນມ່ວນຊະໄດ໋ ບັດນັ້ນຈິດເພິ່ນຫຍາບ ເພິ່ນເຮັດໄດ້ແຕ່ແນວຫຍາບໆ ແຕ່ເອົາ ໃຫ້ເຂົາໄດ້ປະໂຫຍດໂຕນັ້ນ. ຜູ້ໃດຈິດລະອຽດ ເອົາ ເຂົາມັກນັ່ງສະມາທິ ໃຫ້ເຂົານັ່ງ. ຜູ້ໃດຈິດຫຍາບ ເຂົາມັກເຮັດວຽກ ໃຫ້ເຂົາເຮັດ. ຢ່າໃຫ້ເຂົາຢູ່ຊື່ໆ ເຂົາຊິບໍ່ໄດ້ປະໂຫຍດຫຍັງເລີຍ. ໃຫ້ເປັນຊັ້ນ ແຕ່ວ່າມັນກະຍາກຢູ່ ອັນຕະລາຍຢູ່ ເລື່ອງໂທລະສອກໂທລະສັບມັນຫຼິ້ນ ໂອ້ຍ ອາຈານຍັງຄິດຫາວິທີຢູ່ເດ້ ແຕ່ວ່າໄປປະຕິບັດຫັ້ນຄືບໍ່ໃຫ້ໃຊ້ 10 ມື້ ບໍ່ໃຫ້ໃຊ້ ໃຫ້ໃຊ້ແຕ່ພະມະຫາເຖລະ ພະເຖລະບໍ່ໃຫ້ເລີຍ 20 ພັນສາອາຈານຈັ່ງປ່ອຍ. ຕໍ່ໄປມັນຍາກຫຼາຍ ພະຊິຢູ່ກໍຊິຈັດການເສຍແລ້ວ ບາດມັນຊິຫຍຸ້ງນຳພວກໝູ່ນີ້ຫັ້ນນະ ເຂົາເຈົ້າວ່າ ມັນຊິຄ່ອຍເປັນໄປດອກຫັ້ນນະ. ເພາະຫຍັງ ເຂົາຍັງບໍ່ມີປັນຍາຮັກສາຕົນໄດ້ ຍັງຊິລ່ອງລອຍໄປນຳຮູບສຽງກິ່ນລົດໂຜດຖຳພະທຳມາລົມຢູ່ ມັນກະຫາຄວາມຈະເລີນຍາກ. ຕື່ນກໍບໍ່ໄດ້ແລ້ວ ງ່ວງເຫງົາຫາວນອນ ເພາະມັນນອນບໍ່ຕົງເວລາ. ເອົາສ່ຳນີ້ເນາະ ກໍຂໍຈົບໄວ້ພຽງເທົ່ານີ້ແຫຼະ. ສຸດທ້າຍກໍຂໍອຳນວຍອວຍພອນໃຫ້ພວກເຮົາທັງຫຼາຍ ຈົ່ງມີສຸຂະພາບພະລານາໄມເຂັ້ມແຂງ ຕັ້ງໃຈປະພຶດປະຕິບັດໄປ ແລະ ຂໍອຳນາດບຸນກຸສົນທັງຫຼາຍທັງປວງ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດ ຊີວິດຂອງຕົນໃຫ້ຈະເລີນ ຈະເລີນໄປດ້ວຍຊັບຍົດໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈາຄະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກຮູບທຸກນາມທຸກທ່ານທຸກຄົນເທີ້ນ.